ມື້ນີ້ເຮົາຊິພາພີ່ນ້ອງ FC ໄປເບິ່ງຜີກະໄທພີ່ນ້ອງເອີຍ. ໄດ້ຍິນວ່າເຂົາເຈົ້າຫຼິ້ນຜີກະໄທ ເຂົາເຈົ້າເລີ່ມຫຼິ້ນມື້ນີ້ເນາະ ຢູ່ໃນບ້ານເຮົານີ້ແຫຼະ ແຕ່ວ່າຢູ່ໃນຄຸ້ມທາງບ້ານໃຫຍ່. ຈາກນີ້ໄປກໍໄລຍະທາງປະມານ 1 ກິໂລແມັດ ເຮົາຈະເດີນທາງໄປຕາມທາງຜ່າໝູ່ບ້ານໄປເລີຍເນາະ ວ່າເຂົາເຈົ້າຫຼິ້ນແບບໃດເນາະ. ບາງຄົນກໍຊິຮູ້ຈັກວ່າຜີກະໄທເປັນແນວໃດເນາະ ເພາະວ່າໃນບ້ານເຮົາກໍຍັງມີຢູ່ພີ່ນ້ອງເອີຍ ຜີກະໄທ ເຂົາເຈົ້າຍັງສືບໄວ້ພີ່ນ້ອງເອີຍ. ແຕ່ກ່ອນພໍ່ແມ່ເພິ່ນເຄີຍຫຼິ້ນຜີກະໄທ ແຕ່ວ່າປັດຈຸບັນນີ້ກໍຍັງມີຢູ່ເນາະ ເພິ່ນຮັກສາໄວ້ໃຫ້ລູກໃຫ້ຫຼານໄດ້ເຫັນເນາະ ຍ້ອນຄວາມເຊື່ອ ກໍເປັນປະເພນີອັນໜຶ່ງໃນບ້ານເຮົາ. ກໍຍັງແຕ່ມີບາງຄອບຄົວພີ່ນ້ອງເອີຍ ເພິ່ນສືບຜີກະໄທໄວ້ເນາະ. ຄັນຊັ້ນເຮົາໄປເບິ່ງກັນເລີຍພີ່ນ້ອງວ່າເປັນແນວໃດ. ເຮົາຈະເດີນທາງໄປທາງເສັ້ນນີ້ພີ່ນ້ອງເອີຍ. ອັນນີ້ເສັ້ນທາງທີ່ເຮົາຈະເດີນໄປເນາະ ເຮົາຊິພາພີ່ນ້ອງໄປເບິ່ງ. ແຕ່ເຮົາແນມເຫັນຢູ່ຂ້າງທາງນີ້ຄົນຈຸ້ມກັນຫຼາຍ ເຮົາຊິແວ່ໄປຫຼິ້ນໄປທັກທາຍເບິ່ງເຂົາເຈົ້າຊະກ່ອນ ເຮົາຈັ່ງຊິພາພີ່ນ້ອງໄປເບິ່ງຜີກະໄທ. ຢູ່ເຮືອນໝໍລຳສຽງເດັດນີ້ ເພິ່ນເຮັດອີ່ຫຍັງຄືຫຼາຍຄົນເດ້ພີ່ນ້ອງ ຍາມຕອນເຊົ້າໆນີ້. ໂອ້ ພາກັນເຮັດຫຍັງນີ້? ກິນສົ້ມ ສົ້ມນະ ປ້າດ ພີ່ນ້ອງ ກິນສົ້ມໝາກມ່ວງ ຄົບທີມງານເລີຍ ທັງບັນດາເຈໆເຮຍເພິ່ນ. ຄົນບໍ່ມີວຽກ ອັນນີ້ໝໍລຳເພິ່ນ ຊຸມກັນ ມື້ອື່ນລະກິນເຈັນ ຊຸມ ແກງໜໍ່ໄມ້ ແກງໜໍ່ໄມ້ ຊຸມແກງໜໍ່ໄມ້ ວັນສິນ ມາເບິ່ງ ວັນສິນ ເພິ່ນກິນ ວັນສິນບໍ່ໄດ້ທຳງານຕິມື້ນີ້. ແມ່ນ ຕົວອາຫານບ້ານເຮົາ ໃຜເຫັນກໍກືນນ້ຳລາຍນຳ ແລ້ວກໍໝາກມ່ວງນ້ອຍ. ຟັງສຽງ ຟັງສຽງ ໂອ້ນ ຝາກໄປໃຫ້ພວກກຸງເທບແດ່. ກິນແຕ່ເຊົ້າຂະໜາດເນາະ ກິນໝາກມ່ວງນ້ອຍ. ກໍບໍ່ເຊົ້າແລ້ວເນາະ 11 ໂມງແລ້ວເດ້ນີ້ 11 ໂມງ. ຟັງສຽງ ຟັງສຽງ ຝາກໄປໃຫ້ສະດາແດ່. ບ້ານເຮົາປະມານນີ້ພີ່ນ້ອງເອີຍ. ເອົາ ໂອເຄ ຊັ້ນເຮົາຊິເດີນທາງກັນຕໍ່ພີ່ນ້ອງເອີຍ ໄປເບິ່ງພຸ້ນແຫຼະ ໄປເບິ່ງຜີກະໄທ ເຂົາເຈົ້າຫຼິ້ນຜີກະໄທ. ເຮົາກໍເລີຍຊິເອົາພາບບັນຍາກາດເຂົາເຈົ້າຫຼິ້ນຜີກະໄທມາຝາກພີ່ຝາກນ້ອງ. ໄປ ເດີນທາງກັນເລີຍພີ່ນ້ອງເອີຍ. ມາຮອດນີ້ກໍຊິເປັນທາງສີ່ແຍກ ເຮົາຈະລ້ຽວເຂົ້າເບື້ອງຂວາ ເພາະວ່າເຂົາເຈົ້າຫຼິ້ນຢູ່ທາງຄຸ້ມບ້ານໃຫຍ່ເນາະ ທາງເສັ້ນນີ້ພີ່ນ້ອງເອີຍ. ໄປ ເຮົາເດີນທາງກັນຕໍ່. ໂອເຄພີ່ນ້ອງ ຮອດແລ້ວບ່ອນທີ່ເພິ່ນຫຼິ້ນເນາະ ເຮົາຊິເຂົ້າໄປເບິ່ງບັນຍາກາດບ່ອນເພິ່ນຫຼິ້ນຜີໄທພີ່ນ້ອງເອີຍ. ໄປ ເຂົ້າໄປເບິ່ງກັນເລີຍ. ພຸ້ນ ເຮົາແນມເຫັນບ່ອນຟາມເຂົາເຈົ້າມຸງຫຍ້າ ແອມຫຍ້າ ເປັນຕູບບ່ອນເຂົາເຈົ້າຢູ່. ໄປ ເຂົ້າໄປເບິ່ງກັນເລີຍພີ່ນ້ອງເອີຍ. ໂອ້ ບ່ອນເຂົາເຈົ້າກະກຽມ ເຂົາເຈົ້າຫຼິ້ນໃນຫຼາຍມື້ແລ້ວບໍ່ນີ້? ສະບາຍດີ. ນີ້ຄືຊິແມ່ນທັງອັນນັ້ນເພິ່ນເນາະ. ຫຼິ້ນໄດ້ຈັກມື້ແລ້ວນີ້? ໂອ້ ຫຼິ້ນຄືນນີ້. ມາເບິ່ງໝໍລຳເລື່ອງພີ່ນ້ອງເອີຍ ເຂົາເຈົ້າຫຼິ້ນເຮືອນນ້ອຍ. ໂອ້ ຄືນນີ້ບໍ່? ພັກຜ່ອນບໍ່ນີ້? ໂອ້ ໄປພີ່ນ້ອງເອີຍ ໄປເບິ່ງບັນຍາກາດເພິ່ນພັກຜ່ອນກິນເຂົ້າ ກິນເຂົ້າແຊບໆນຳກັນ. ໂອ້ ສະບາຍດີ ສະບາຍດີ. ໂອ້ ໝໍແຄນຄົນເກົ່າຄົນເດີມມາພໍ້ກັນອີກແລ້ວພີ່ນ້ອງເອີຍນີ້. ນີ້ພີ່ນ້ອງ ເຈີກັນອີກແລ້ວພີ່ນ້ອງເອີຍ. ເກືອບມາບໍ່ທັນ. ຍັງບໍ່ສຳພາດຕອນເຮົາພໍ້. ຫາກະຮູ້ຂ່າວກີ້ນີ້ ຖາມເດັກນ້ອຍວ່າເຂົາເຈົ້າຫຼິ້ນແລ້ວວ່າຊັ້ນ ກໍເລີຍຟ້າວມາຢ້ານບໍ່ທັນ. ໂອ້ ມື້ນີ້ ແລ້ວມື້ນີ້ບໍ່? ໂອ້ ເຈົ້ານ້ອຍ ໂອ້ຍ ເກືອບພີ່ນ້ອງເອີຍ. ມາເບິ່ງເພິ່ນກິນເຂົ້າ ໂອ້ ລາບປາເພຍຄັກແນ່ເດ້ນີ້ພີ່ນ້ອງເອີຍ ກ້ຽງຕັບເລີຍ. ນີ້ ພາເຂົ້າສອງພາພີ່ນ້ອງເອີຍ. ນີ້ ທາງນີ້ກໍເສັດ ນີ້ແຫຼະຄະນະເພິ່ນປະມານນີ້. ມາເບິດ ມາເບິດຄູ່ຄົນແລ້ວບໍ່ນີ້? ໃຜເປັນພະເອກນາງເອກບາດນີ້? ຜູ້ໃດແຫຼະເປັນ ໃຜເປັນຫົວໜ້າໃຫຍ່ຢູ່ໃນນີ້? ຫົວໜ້າ ແມ່ນບໍ່ນີ້? ນີ້ແຫຼະພີ່ນ້ອງເອີຍ ນາງເອກ ຜີກະໄທ. ນີ້ເບິ່ງນີ້ ສືບສານເນາະ ສືບທອດເນາະ ແຕ່ຄາວພໍ່ຄາວແມ່ເນາະ ເຄີຍຫຼິ້ນ. ແຕ່ກີ້ຂ້ອຍຍັງນ້ອຍກໍມັກມາເບິ່ງຜີກະໄທ. ແຕ່ກີ້ນີ້ເພິ່ນຫຼິ້ນຫຼາຍເນາະ ຄົນຫຼິ້ນຜີໄທຫຼາຍເດ້. ແຕ່ດຽວນີ້ຍັງເຫຼືອໜ້ອຍເນາະ ໜ້ອຍໄປ ໜ້ອຍໄປ. ຍິນບໍ່ນັ້ນ? ໂດຍ ໂດຍ. ພະເອກນີ້ ພະເອກ ໝໍແຄນ ໝໍແຄນ ພີ່ນ້ອງເອີຍນີ້ ໝໍແຄນ ໝໍແຄນນີ້ ເຈົ້າກໍແມ່ນບໍ່ເຈົ້າ? ໂອ້ ບໍ່ໄດ້ຫຼິ້ນບໍ່ ຫຼືແມ່ນຢູ່ເຈົ້ານະ? ເອົາຫັ້ນ ເອົາເບິ່ງດູ ເອົາ ໂອເຄ ໂອເຄ ຈັກໜ່ອຍ ເຂົາເອົາແລ້ວໃນໂທລະສັບ ເພິ່ນຖ່າຍໃນໂທລະສັບ ເພິ່ນກະຢ່າ ເຮົາຊິບັນທຶກໃໝ່ ເຮົາຊິຖ່າຍ ຈັກໜ່ອຍເພິ່ນກິນເຂົ້າແລ້ວ ກິນເຂົ້າແລ້ວ ເຮົາຊິເບິ່ງເພິ່ນຫຼິ້ນອີກເນາະ ຫຼິ້ນແບບໃດພີ່ນ້ອງເອີຍ. ມີການຫຼິ້ນມ່ວນເດ້ ເພິ່ນຟ້ອນລຳຄັກແນ່ ຕອນຈັບປາບໍ່ບາດນີ້ ຕອນຫຼິ້ນຈັບປາ ເພິ່ນຊິສາປາຈັບປາ ນຳເບິ່ງນຳກັນເລີຍ. ໂດຍ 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 ບ້ານໜອງຂອນເດີພີ່ນ້ອງເອີຍ ບ້ານໜອງຂອນ ເມືອງສອງຄອນ ແຂວງສະຫວັນນະເຂດ. ຄືເຫັນຂ້ອຍແຕ່ຄາວຍັງນ້ອຍນີ້ ມາເບິ່ງຜີໄທ ແຕ່ກີ້ຫຼາຍເນາະ ຄົນຫຼາຍໄດ້ຫຼິ້ນ ເປັນ 20 30 ພຸ້ນໃດ໋ ດຽວນີ້ເຫຼືອໜ້ອຍພີ່ນ້ອງເອີຍ. ປີກາຍກັບປີນີ້ແຫຼະ ປີຫຼາຍ. ເອົາໃຫ້ເພິ່ນກິນເຂົ້າກິນນ້ຳແລ້ວ ຈັກໜ່ອຍຈັ່ງຊິເບິ່ງ ຖ່າຍໃຫ້ພີ່ນ້ອງເບິ່ງ. ທາງເທິງມັນຊິເປັນອັນຄ້າຍເພິ່ນເນາະ ຄ້າຍອໍເພິ່ນເດີພີ່ນ້ອງເດີ ຄ້າຍໃຜຄ້າຍມັນໄດ໋ນີ້ ຕັ້ງຢູ່ເທິງເນາະ. ຄັນໝາບໍ່ອັນນັ້ນກະ ອໍບໍ່ຢາກຂຶ້ນກະບໍ່ດີດບໍ່ຟ້ອນເດ້. ນີ້ພີ່ນ້ອງເອີຍ ປີແລ້ວເນາະ ປີກາຍເນາະ ຂ້ອຍໄປກິນປານັ້ນນະ. ເຈົ້າ ປີກາຍນີ້ເຮົາມາບໍ່ທັນ ເຮົາມາເພິ່ນແລ້ວແຫຼະປີກາຍນີ້ ປີນີ້ໃຄຢູ່ມາທັນເພິ່ນ. ເອົາ ໂອເຄພີ່ນ້ອງ ຖ້າຈັກໜ່ອຍເພິ່ນກິນເຂົ້າແລ້ວ. ຕອນນີ້ເພິ່ນກິນເຂົ້າແລ້ວ ກໍເລີຍເຂົ້າສູ່ຍົກທີສອງ ຕອນນີ້ຍັງຍົກອໍຍົກຄ້າຍຢູ່ເທິງ ຈັກໜ່ອຍເພິ່ນຊິຫຼິ້ນໃຫ້ເບິ່ງ. ຕອນນີ້ເຮົາກໍມາຢູ່ ນັ່ງຢູ່ນຳເພິ່ນພີ່ນ້ອງເອີຍ ຟັງສຽງແຄນກ້ອມ ກໍມ່ວນເຂົ້າບັນຍາກາດດີ. ຖືວ່າເປົ່ານີ້ຈັງຫວະໃຜຈັງຫວະມັນນະ. ຜູ້ນີ້ຈັງຫວະ ຈັງຫວະຫຍັງເຂົາເອີ້ນນີ້? ຕຳລອຍ ຕຳລອຍ. ທາງນັ້ນມັກຈັງຫວະຕຳລອຍ ຈັ່ງຂຶ້ນ ຈັ່ງມາຕຽມ. ຍັງອອຍເອົາຜູ້ນີ້ພີ່ນ້ອງເອີຍ ໝໍແຄນຍາວ. ຈັງຫວະຫຍັງໂຕນີ້? ຈັງຫວະ ອອກຕຳລອຍຢູ່ບໍ່ນີ້? ບໍ່. ໂອ້ ແນວແກັກໆ ເພິ່ນນີ້ກໍເຂົ້າທ່າເດ້ເນາະ ເພິ່ນໃຫ້ຈັງຫວະເດີນີ້. ມ່ວນນຳເຂົາເຈົ້າຢູ່ເດ້ນີ້. ເພິ່ນກໍຫຼິ້ນເປັນເລື່ອງຂ້າງໃນໄດ້ນີ້ເນາະ. ສາປາວ່າຊັ້ນ ເພິ່ນຊິງົມປາ. ນີ້ກຳລັງຂຶ້ນ ມືສັ່ນເດັດໆໆ ສະແດງວ່າເພິ່ນເຂົ້າມາຕຽມ ເຂົ້າມາຕຽມແລ້ວ. ໝໍແຄນກໍຈັນເຂົ້າ ຈັນເຂົ້າ ມາເດີນມາເດ້ເນາະ ມາຫາວເພິ່ນຫາວເລີຍພີ່ນ້ອງເອີຍນີ້. ເອີ ຂຶ້ນແລ້ວພີ່ນ້ອງ ໂອເຄແລ້ວ. ຜີໄທມາຕຽມ. ໂອ້ ມັນຟ້ອນງາມຂະໜາດເລີຍພຸ້ນນີ້. ເຄື່ອງອັນແອແຂ້ງຄິງ ຂ້ອຍນົກຍັງໄປໄດ້ ທຳມະດາແຫຼະ ຍັງກະທັງຂ້ອຍໜ້ອຍກວ່າ ໄປ ພໍດີເຂົ້າທ່າເລີຍ ແດດກໍບົດແລ້ວບາດນີ້. ໂອ້ຍ ງາມເດ້ ໄທເມືອງເທິງເດີ. ມາເບິ່ງເພິ່ນຟ້ອນພີ່ນ້ອງເອີຍ ຟ້ອນຜີໄທ. ແຕ່ລະປີກໍເຂົາເຈົ້າໄດ້ຫຼິ້ນພີ່ນ້ອງ ໄດ້ລ້ຽງ ຖືວ່າລ້ຽງຜີໄຖ່. ມັນເອງມັນໄປຕັດຖິ້ມນຳພະຍາເກາະ ຕັດມັນບໍ່ໄປ. ບັນຍາກາດເຂົ້າທ່າມື້ນີ້ຊິຄຶ້ມໆ ເພິ່ນກໍບໍ່ມ່ວນ ບໍ່ເມື່ອຍ ມ່ວນບໍ່ເມື່ອຍພີ່ນ້ອງເອີຍ. ທັງແມ່ໃຫຍ່ເພິ່ນຟ້ອນກ່ອມເຂົ້າສຽງແຄນກໍມ່ວນຄືກັນ ຜູ້ມາເບິ່ງນີ້ກໍໄດ້ພີ່ນ້ອງເອີຍ. ເປົ່າເຈົ້າເປົ່າ ໝໍແຄນເຈົ້າເປົ່າ. ໂອ້ຍ ມີແຕ່ຜູ້ຟ້ອນງາມໆ ບາດນີ້ມີແຕ່ຄົນງາມໆ. ເອົາແລ້ວ ຟ້ອນເບື້ອງເທິງກໍບໍ່ງາມ. ໂອ້ຍເນາະ ປະດັບດ້ວຍດອກໄມ້ພຸ້ນໃດ໋ນີ້ ເໜັບໃສ່ຫົວເພິ່ນນີ້ ດອກຈິກ ດອກຮັງ ດອກຂະຍອມ. ພໍ 2000 ໄປຫັ້ນລະໄດ້. ເອົາ ໝໍແຄນກຳລັງຈ້າວບາດນີ້ ຈ້າວເຂົ້າ ໝໍແຄນຈ້າວເຂົ້າ. ບໍ່ຂາດດອກ. ມ້າບໍ່ຢາກດີດປານໃດແທ້ ມ້າບໍ່ຢາກແລ່ນ. ໝໍແຄນພີ່ນ້ອງເອີຍ ມ້າເພິ່ນເອີ້ນໝໍແຄນ. ໂອ້ ຍັງຊິສາປາບໍ່? ໂອ້ຍ ສາເສີກເລີຍ. ໂອ້ ຟ້ອນແລ້ວ ຈັກໜ້ອຍຕໍ່ໄປເພິ່ນຊິສາປາໄດ້ນີ້. ປາສັກຕາຍຄືອັນ ເພິ່ນຫຼິ້ນສາປາ. ອັນຫຍັງ ເຂົາວ່າ ຄໍລາເຈນ ແມ່ນແລ້ວ ຫັນໃຈນຳກໍບໍ່ທັນ. ຄືບໍ່ກິນສາກ່ອນຈັ່ງມາ. ບັດນີ້ຊິມາເບິ່ງຕອນເພິ່ນສາປາພີ່ນ້ອງເອີຍ ສາປາງົມປາ. ແຕ່ກ່ອນນີ້ເພິ່ນຫຼິ້ນເລື່ອງຍິງໝູຍິງຟານ ນາຍພານເພິ່ນແຕ່ກີ້ ລຸ້ນເກົ່າໆແຕ່ກີ້ເພິ່ນຫຼິ້ນ ໂອ້ ຄັກ ລຳພ້ອມ. ແຕ່ນີ້ເພິ່ນບໍ່ໄດ້ລຳ ລຸ້ນແຕ່ກີ້ນີ້ເພິ່ນລຳ ລຳນຳພີ່ນ້ອງເອີຍ. ແລ້ວກໍຫຼິ້ນເລື່ອງນາຍພານເພິ່ນໄປລ່າເນື້ອ ຍິງສັດໃຫຍ່ ຍິງມ້ານ ຍິງເມີຍພີ່ນ້ອງເອີຍ ຍິງເມີຍ ຍິງໂອງ ຍິງມັ່ງແຕ່ກີ້ເນາະ. ອ່ະ ໄປເບິ່ງເລີຍພີ່ນ້ອງເອີຍ. ເອົາ ເພິ່ນກຳລັງກວດກາເບິ່ງໜອງປາ ເພິ່ນຊິປານຄັນໄດ໋ນີ້ ເພິ່ນຟ້ອນສາລະວັນເຕ້ຍລົງແລ້ວນີ້ ເພິ່ນຊິປານ ນີ້ໆ ແມ່ເຖົ້ານີ້ ເພິ່ນຊິປານຄັນ ຊິສາປາໃນໜອງນີ້. ເພິ່ນສອງເຖົ້າເພິ່ນເຫັນແລ້ວປາຫຼາຍນີ້ ນີ້ໆ ເພິ່ນເວົ້າກັນນີ້ ເພິ່ນສ່ອງເບິ່ງນ້ຳເລິກບໍ່ ເພິ່ນວ່າ ເພິ່ນເຫັນປາຫຼາຍໃນວັງໃນຖ້ຳນີ້ ເພິ່ນຊິສະ ພີ່ນ້ອງເອີຍ. ຕອນນີ້ເພິ່ນຍັງກວດກາເບິ່ງວ່າມີປາຫຼາຍບໍ່ໃນເລືອກນັ້ນ. ໂອ້ຍ ເພິ່ນຢ້ານປີ ຫຍັງລະ? ຕອນນີ້ປີງຈັບແລ້ວ ປີງ ປີງ ເພິ່ນຢ້ານປີງ ເພິ່ນຊູນປາໃຫຍ່. ເພິ່ນຊູນປາຄໍ່ໃຫຍ່ເພິ່ນວ່າ. ະວັງປີງຈັບເດີ ຈັ່ງນັ້ນປີງຊິຈັບຂາເພິ່ນວາງນະ. ນີ້ແຫຼະ ສອງເຖົ້ານີ້ແຫຼະພີ່ນ້ອງ ເປັນຜູ້ໃຫຍ່ຢູ່ໃນນີ້ນີ້ ເພິ່ນພາເລ່ນເລື່ອງໃນນີ້ນີ້. ຫຍັງລະ? ເອົາຄົນນີ້ ມັນບອກຢູ່ໃນທາງ. ປາດ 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 ຊ້າຍລູກ. ເອົ້າ ຜູ້ນີ້ຊິງົມເບິ່ງອີກເດ້ພີ່ນ້ອງເອີຍ ເພິ່ນງົມເບິ່ງປາ ຄັນປາຫຼາຍແລ້ວເພິ່ນຊິສະ. ອັນນີ້ເພິ່ນເລ່ນເລື່ອງພີ່ນ້ອງເອີຍ. ເອົ້າ ຜູ້ນີ້ຊິງົມໄດ້ບາດນີ້ ຊິເຈີປີງບໍ່ ຫຼືເຈີປາ? ເອົາເບິ່ງ ເພິ່ນຊິງົມປາ ງົມເບິ່ງອີກ. ມາກິນເຂົ້າມາຈະກັນໄດ້ເວີຍ. ບໍ່ແມ່ນແຂ້ບໍ່? ຈະໄດ້ໄປເຂົ້າບໍ່ຈັກ. ບໍ່ ວ່າງນີ້ ວ່າງຫີນບໍ່ມີປາໄດ້ ປາຄໍໃຫຍ່ ມີບໍ່? ປາຫຼາຍ ວ່າງຫີນບໍ່. ຢ່າວ່າງອີເຂົ້າມັນໃສ່ຜູ້ຂ້າໄດ້ວ່າຢ້ານໄດ໋. ວ່າແຕ່ປາຫຼົບຈັ່ງຊີ້ລະເວີຍ ປາຂາວ ປີຂາວຈັ່ງຊີ້ໄດ້ເວີຍ. ປາຄໍໃຫຍ່ ປາຄໍໃຫຍ່ ເພິ່ນເຫັນປາຄໍໃຫຍ່ ແຜ່ຊວບໄວ້ແລ້ວເຕັມທີ່ເດ້ເວີຍ. ປາ ບໍ່ຄ່ອຍເຫັນຢູ່ຫາ ຍັງຈັບຍາກຂະໜາດປາຄໍໃຫຍ່ເນາະ. ເພິ່ນຍັງປຶກສາກັນຢູ່. ງົມລະຢ້ານ ເພິ່ນສູດປາຄໍໃຫຍ່ບໍ່ ຫຼືແຂ້ເດ້ວ່າຊັ້ນ. ເພິ່ນຊິຕົກລົງປານຄັນໄດ້ບາດນີ້ ເພິ່ນຊິປານຄັນລະສະ. ມັນນ້ຳຍັງຫຼາຍ. ແຂ້ຄົບຂາເພິ່ນພີ່ນ້ອງເອີຍ ໝໍມົນເພິ່ນຊິໄປເປົ່າ ເບິ່ງແຂ້ຄົບຂາເພິ່ນພີ່ນ້ອງເອີຍ ເພິ່ນເອົາຂາແຍ່ເຂົ້າຖ້ຳ ເບິ່ງມົນເພິ່ນ. ໂອ້ ໝໍມົນເພິ່ນກໍໄດ້ ມົນເພິ່ນກໍເປັນຕາດີຄັກແທ້. ໂອ້ ເຊົາປານປິດຖິ້ມເລີຍພີ່ນ້ອງເອີຍ. ສະເອົາວ່າຊັ້ນ ເພິ່ນຊິສະເອົາບາດນີ້. ວ່າຫັ້ນເພິ່ນເອົາຂາເດເຂົ້າຖ້ຳ ບາດນີ້ເພິ່ນຊິສະເອົາພີ່ນ້ອງເອີຍ. ເອົາເບິ່ງນຳກັນ ເພິ່ນເລ່ນ ເລ່ນເປັນເລື່ອງເປັນລາວພີ່ນ້ອງເອີຍ. ເພິ່ນຈັດການຊິສະເອົານີ້ກະໂສ້ເພິ່ນ. ສະໄໝໂບລານແຕ່ກີ້ເພິ່ນໃຊ້ກະໂສ້ແບບນີ້ແຫຼະພີ່ນ້ອງເອີຍ ສະເອົາປາ. ສະວິງ ສະວິງຊ້ອນ ກະໂສ້. ນີ້ເພິ່ນສະປາເລີຍພີ່ນ້ອງເອີຍ. ມາເບິ່ງເພິ່ນສະປາ. ປາຖືກສະວິງ ປາຖືກສະວິງໄປແຫຼະ. ເອົາ ເພິ່ນກຳລັງສະປາ. ປານ້ອຍກ່ອນນະ ປານ້ອຍແລ້ວເວີຍ. ນັ້ນ ໄທ ໂຕມານີ້ ໂຕມານີ້. ຖືກປາແລ້ວ ຖືກປາແລ້ວພີ່ນ້ອງ ໃສ່ຂອງ ໄປຊິໄດ້ປາໃຫຍ່ໄດ້ບາດ. ເອົາແຫຼະ ເອົາ ນີ້ ສະປາ. ປາຖືກແລ້ວບາດນີ້ ເອົາ ປາຖືກແລ້ວ. ເອົາ ຈັບຄໍມັນໄດ້. ປາໃຫຍ່ພີ່ນ້ອງ ເພິ່ນເອົາຂະໜົມສົມມຸດເອົາວ່າປາ. ຮັບຄໍໄວ້ ຮັບຄໍໄວ້. ອັນນີ້ເພິ່ນກົບເກັບກຸ້ງເກັບຊິວ. ເອົາ ເພິ່ນຊິສາອີກແລ້ວ ເບິ່ງ ຢ່າບອກເດີ ເພິ່ນຊິສາປາ. ສາໄປເລີຍບາດນີ້ ພີ່ນ້ອງງົງຄືກັນ ທັງກະໂສ້ທັງສະວິງ ປາເລີຍບາດນີ້. ໂອ້ຍ ບາດສຸດທ້າຍເພິ່ນສາ ເພິ່ນຖິ້ມທັງສະວິງ ຖິ້ມທັງກະໂສ້ເລີຍ ປາເພິ່ນໄດ້ຫຼາຍເຕັມຂອງ. ກໍພໍເບິ່ງເພິ່ນເດີພີ່ນ້ອງເອີຍ. ໃສ່ແລ້ວປາບາດນີ້ ປານ້ອຍວ່າປາໃຫຍ່ເສຍແລ້ວວ່າຊັ້ນ. ເຈົ້າຫົວຊາເດີ. ໂອ້ຍ ຢ່າເມື່ອຈະມີປີ້ງຍາວກັບປານາດ ປາມັນຂອນມານຳ ມີປີ້ງຢ້ານນະເວີຍ. ເອົາໃສ່ຂອງເພິ່ນນີ້ ມັນບໍ່ເຕັມນີ້. ເຕັມຂອງເລີຍພີ່ນ້ອງເອີຍ ປາເພິ່ນສາ ແມ່ນເລີຍ ແມ່ນເລີຍ ແລ້ວ ຢ່າໄປປີ້ງ ໄດ້ແລ້ວປາວ່າຊັ້ນ ເພິ່ນກໍເອົາມາປີ້ງມາຈີ່ກິນປາກໍໄດ້. ສົມມຸດເອົາຂະໜົມເຮັດເອົາເນາະ ເພິ່ນຫຼິ້ນເລື່ອງພີ່ນ້ອງເອີຍ ເປັນຕາເບິ່ງຂອງເພິ່ນຢູ່ ຈັງຫວະເພິ່ນສາປາ. ໂອ້ ປາຕົວນີ້ ນີ້ສອງຄົນຮຽງກັນນີ້ເປັນຫົວໜ້າ ຜູ້ໃຫຍ່ໃນນີ້ພີ່ນ້ອງເອີຍ ເພິ່ນພາເຮັດພາທຳ ເຮັດລ້ຽງໄທ້ ເພື່ອໃຫ້ຄອບຄົວຢູ່ດີມີແຮງ ຜູ້ທີ່ໄທ້ມາຈັບພີ່ນ້ອງເອີຍ ໄທ້ມາຈັບ ໄທ້ມາຖື ບາງຄົນມີເຊື້ອຜີໄທ້ ຫຼັງຈາກຜູ້ເຖົ້າຜູ້ແກ່ລຸ້ນເກົ່າເສຍຊີວິດໄປ ກໍມາຈັບລູກຈັບຫຼານ ຮອດຂວບປີກໍມາລ້ຽງມາເກືອມາຫຼິ້ນ. ຈັ່ງໃດ ໄດ້ຫຼາຍບໍ່? ມີ ໄດ້ຫຼາຍບໍ່ປານະ? ໂອ້ ເພິ່ນຈົກປາ ລະວັງປີງຊິຈັບມືເພິ່ນຈັກໜ່ອຍ. ປີງນະຫັ້ນນະ ປີງນະ ຄາຂອງຈັກ ປີງຄາຂອງ ກຸ້ມຄ່າຢູ່ບໍ່ລະ ແຂ້ກັດຂາເພິ່ນ ພີ່ນ້ອງເອີຍ ແຂ້ກັດຂາ. ໂອ້ ປາໃຫຍ່ ປາໃຫຍ່ ເອົາ ຂອບໃຈ ຂອບໃຈ ປາໃຫຍ່. ໂອເຄພີ່ນ້ອງ ຫຼືວ່າເຮົາມາເບິ່ງຂັ້ນຕອນສຸດທ້າຍຂອງເພິ່ນຫຼິ້ນເນາະ ເພິ່ນສາປາ ແຕ່ວ່າເຮົາມາບໍ່ທັນຕອນເພິ່ນຫຼິ້ນເອົາເຜິ້ງ ເຮົາກໍມາບໍ່ທັນ ເຮົາມາທັນຕອນເພິ່ນສາປາ. ອັນນັ້ນຄືເພິ່ນສາປາ ສາປາແລ້ວບັດສຸດທ້າຍເພິ່ນຖິ້ມທັງກະໂສ້ທັງສະວິງ ຄວາມໝາຍກໍຄືຖິ້ມໄປເລີຍ ສິ່ງທີ່ບໍ່ດີ ພະຍາດໂລຄາ ຖິ້ມໄປເລີຍ ໃຫ້ມັນຫາຍພະຍາດໂລຄາ ຫຼິ້ນເພື່ອໃຫ້ມີຄວາມຢູ່ດີມີແຮງ ຢູ່ເຢັນເປັນສຸກເນາະ. ຕໍ່ໄປກໍມີແຕ່ເພິ່ນຊິເຂົ້າລາຄາຍເນາະ ເພິ່ນຈະຫຼິ້ນທຸກໆປີ ຊ່ວງໃນໄລຍະເດືອນ 4 ລາວເນາະ ເດືອນ 4 ລາວເດີ ເພິ່ນຈະຫຼິ້ນ ຫຼືວ່າຢູ່ໃນຊ່ວງເດືອນ 3 ສາກົນເນາະ. ມື້ນີ້ຖືວ່າເພິ່ນຖືກ ເພິ່ນຫຼິ້ນ ມື້ນີ້ກໍເປັນມື້ເພັງ 15 ຄ່ຳ ເດືອນ 4 ພີ່ນ້ອງເອີຍ ມື້ສຸດທ້າຍ ເພິ່ນຫຼິ້ນແຕ່ມື້ 14 ຄ່ຳ. ເອົ້າ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ. ຖ້າວ່າຖືກອົກຖືກໃຈ ກໍຝາກກົດໄລກົດແຊພີ່ນ້ອງເອີຍ ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງ. ບາງບ້ານບາງບ່ອນອາດຈະບໍ່ເຄີຍເຫັນ ກໍເລີຍນຳສິ່ງນີ້ມາໃຫ້ພີ່ນ້ອງ FC ເຮົາເບິ່ງ. ຖືວ່າເພິ່ນກໍເຄີຍຫຼິ້ນເປັນມາແຕ່ບູຮານນະການພີ່ນ້ອງເອີຍ ເປັນຮີດຄອງ ເປັນປະເພນີທີ່ເຄີຍເຮັດມາເນາະ. ເອົ້າ ໂອເຄພີ່ນ້ອງ ສຳລັບຄລິບນີ້ຈົບສ່ຳນີ້ພີ່ນ້ອງ ຄລິບໜ້າເຈີກັນ.